ສະບາຍດີຕອນເຊົ້າທຸກຄົນ. ມື້ນີ້ເປັນເຊົ້າຂອງວັນທີ 9 ເນາະ ເດືອນ 10 2025 ທຸກຄົນ. ເດືອນ 11 ເນາະ ເດືອນ 11 2025 ຂໍໂທດຫຼາຍໆ ເດືອນ 11 2025. ອັນນີ້ເຮົາມາສົ່ງແຂກຢູ່ທີ່ສະຖານີລົດໄຟທຸກຄົນ. ດຽວເຮົາອອກໄປ ຈະພາເບິ່ງບັນຍາກາດການສັນຈອນຂອງມື້ນີ້ໄປໃຫ້ບັນດາທ່ານໄດ້ເບິ່ງໄດ້ຊົມໄປເນາະ. ຕອນນີ້ປະມານ 7 ໂມງເນາະ 7 ໂມງຕອນເຊົ້າ ພາຍຸຝົນເຂົ້ານະຄອນຫຼວງວຽງຈັນ. ກໍເຂົ້າມາ ຕົກມາແຕ່ມື້ວານນີ້ເນາະ ມື້ວານນີ້ບໍ່ຫຼາຍ ມື້ນີ້ຫຼາຍ. ນີ້ ອັນນີ້ບັນຍາກາດຍາມເຊົ້າໆ ຢູ່ສະຖານີລົດໄຟນະຄອນຫຼວງວຽງຈັນເນາະ ລົດໄຟລາວຈີນ. ເປັນວັນອາທິດມື້ນີ້. ເຮົາຈະເຂົ້າໄປອັນນັ້ນເນາະ ເຮົາຈະເຂົ້າໄປທາງອັນນ່າ ຖະໜົນໄກສອນ ພົມວິຫານ ອັບເດດເບິ່ງແລວທາງລົດເມດ່ວນ BRT. ເຮົາຍັງອອກປະຕູນີ້ໄປ ເຮົາເຂົ້າມາດ້ານໃນຂອງສະຖານີ ສົ່ງແຂກລົງແລ້ວຕອນນີ້. ແຂກຜູ້ຄົນກໍເດີນທາງດ້ວຍລົດໄຟນີ້ກໍຫຼາຍເນາະ ນັບມື້ນັບຫຼາຍ. ອັນນີ້ເພິ່ນມີຄົນເກັບຢູ່ເບື້ອງນີ້ນຳຢູ່ ມີແຕ່ເບື້ອງນີ້. ເບິ່ງລຽວທາງຍາວໆ ຍາມເຊົ້າເລີຍເດີທຸກຄົນ. ໂອ້ ລົດເມ ລົດຫຍັງ ເຂົາເຈົ້າກຳລັງມາ ເມຂຽວກໍມີ ລົດທົວກໍມີ. ຍາມເຊົ້າວຽງຈັນບ້ານເຮົາ. ຝົນຕົກ. ໃຈປີ ເຈົ້າແພ້ວອະນາໄມແຖວນີ້ ໜ້າຈະມີການເຮັດຫຍັງເນາະ. ອັນນີ້ເຈົ້າກຳລັງແປງເດ້ ນີ້ບັດອະນາໄມປັບໜ້າດິນເດ້. ໄປຕໍ່ ຈ່າຍຄ່າຜ່ານປະຕູທາງອອກ 10,000 ກີບ. ນີ້ເຂົາເຈົ້າ ຝົນຕົກຂາຍເນາະ. ມື້ນີ້ເຂົາເຈົ້າຈະມີອັນນັ້ນບໍ່ເນາະ. ມື້ວານນີ້ເຮົາມາລໍເບິ່ງປີ້ງໝູ ບໍ່ມີປີ້ງໄສ້ໝູ. ບໍ່ໄດ້ປີ້ງເດ້ ບໍ່ມີເນາະ ແນມໄປກໍບໍ່ເຫັນ ບໍ່ມີກໍບໍ່ຊື້. ໄປເບິ່ງການສັນຈອນໄປທຸກຄົນ ລຽວທາມໄປເລີຍ ເບິ່ງຍາວໆເລີຍ. ທັກທາຍທຸກທ່ານໃນວັນອາທິດ ຈາກນະຄອນຫຼວງວຽງຈັນ. ເຮົາສັນຈອນຢູ່ທີ່ເຂດຊານເມືອງຫາເຂດໃນເມືອງເນາະ ເຂດສະຖານີລົດໄຟມຸ່ງໜ້າເຂົ້າໃນເມືອງ ເບື້ອງທິດຕາເວັນອອກຂອງນະຄອນຫຼວງວຽງຈັນທຸກຄົນ. ຕອນທີ່ເຮົາຢູ່ຕອນນີ້ ເຂດສະຖານີ ເຂດເມືອງໄຊທານີ. ລົດກະ ໂອ້ ນັບມື້ຫຼາຍຂຶ້ນ ບ້ານເຮົາເມືອງເຮົານະ. ສັງເກດໄດ້ຈາກການໄປມາຫາຕາມຖະໜົນຫົນທາງນີ້. ລົດເມ BRT ກໍມີຄົນຂຶ້ນຫຼາຍເນາະ ຊ່ວງງານບຸນຫັ້ນ ຈົນລົ້ນ ມວນຊົນເຂົາເຈົ້າໄປຫຼິ້ນບຸນແລ້ວ ຂີ່ຟຣີເດ້ເນາະ ຂີ່ຟຣີເດ້ ໃຜກໍ ອັນໃໝ່ເດ້ ໃຜກໍຢາກຂີ່ຢາກສຳຜັດນະ ເພິ່ນກໍເປີດໃຫ້ຂີ່ຟຣີເດ້. ຍັງເນາະ ບາດເພິ່ນ ເຮັດທາງແລ້ວ ເຮັດແລວທາງຂອງມັນແລ້ວ ເພິ່ນກໍຍັງຈະເປີດໃຫ້ມວນຊົນຂີ່ຟຣີອີກ 3 ເດືອນທຳອິດບໍ ເພິ່ນເວົ້າຫັ້ນ. ແຕ່ວ່າມັນບໍ່ແລ້ວຕາມເປົ້າໝາຍຫັ້ນ ເລີຍເຄື່ອນມາ ເລີຍຍັງບໍ່ໄດ້ຂີ່ເທື່ອ ແຕ່ມາຂີ່ຢູ່ໃນຊ່ວງງານບຸນທາດຫຼວງນີ້. ໂອ້ ລົດຄັນນີ້ບັງວິວ ເຮົາຈະແຊງໄດ້ບໍ່? ໄດ້ຖ່າຍແຕ່ທາງກົ້ນລາວນີ້ແຫຼະ. ໂອ້ ນີ້ກໍຍັງມີໂຄງການຂຶ້ນເດ້ນີ້ ສັງກະສີອ້ອມນີ້ ນີ້ປັບໜ້າດິນໜ້າຫຍັງຮຽບຮ້ອຍເດ້ນີ້. ນີ້ກໍຄືກັນເນາະ ຢ້ານແມ່ນຄົນຈີນບໍ່ ເຮົາສົງໄສເນາະ ລອງເບິ່ງເດີທຸກຄົນ. ບາດເພິ່ນສ້າງກ່ອນ ເຂດນີ້ມັນບໍ່ແມ່ນເຂດຊານເມືອງແລ້ວ ຕໍ່ໄປນະ ມັນເປັນເຂດໃນເມືອງແລ້ວ ເພາະມັນຂະຫຍາຍອອກໃນເມືອງອອກມາ ກຳລັງຈະກາຍເປັນເຂດໃນເມືອງແລ້ວ. ແຊງເອົາໄດ້ແລ້ວບັດນີ້. ອອກໄປນີ້ຊອດໃສ່ຖະໜົນ 450 ປີ. ອັນນີ້ເປັນບັນຍາກາດການສັນຈອນຍາມເຊົ້າຂອງວັນອາທິດເນາະ ເປັນວັນທີ 9 ເດືອນ 11 2025. ອີກເດືອນດຽວກໍໝົດປີ 2025 ແລ້ວ. ນີ້ເດືອນ 11 ເດືອນ 12 ເນາະ. ນີ້ເພິ່ນກໍມີການເຮັດໃໝ່ນີ້ ເປັນຫ້າງຮ້ານເປັນຫຍັງເດ້ນີ້. ປັບປຸງ ເຮັດສ້ອມແປງ ປະກອບທຸລະກິດ. ການສັນຈອນ. ນີ້ເປັນຖະໜົນ 450 ປີເນາະ ທີ່ເຮົາໃຊ້ສັນຈອນຢູ່ນີ້. ໂອ້ ຝົນຕົກ ຝົນຕົກ. ພາຍຸເຂົ້າເນາະທຸກຄົນ ມັນພາຍຸເຂົ້າ ເພິ່ນກໍມີການແຈ້ງເຕືອນລົງເພຈລົງຫຍັງຢູ່ ກົມອຸຕຸຂອງເພິ່ນ. ໂອ້ ແຖວນີ້ເຂົາເຈົ້າຂາຍຂອງກິນ ວັນອາທິດນີ້ເຂົາເຈົ້າບໍ່ຂາຍຫຼາຍ. ນີ້ ຢູ່ນີ້ກໍຂາຍຂອງກິນ ບໍ່ມີປີກເດີ. ນີ້ກໍເປັນຕະຫຼາດນ້ອຍນະ ຢູ່ທາງໜ້າເປັນຕະຫຼາດລາວ ເປັນຕະຫຼາດໃຫຍ່ທາງໜ້າເຮົາ. ຝົນຕົກລິນລິນ. ນີ້ຕະຫຼາດລາວ ເບິ່ງບ່ອນຈອດລົດກ່ອນ ມັນຈອດງ່າຍບໍ່? ຖ້າມັນຈອດງ່າຍ ເຮົາຈະໄປຊື້ອັນໄສ້ໝູ ໄສ້ໝູປີ້ງ ຊື້ຢູ່ນີ້. ແຕ່ໄຄນີ້ຈອດມາເສຍເງິນ ຄັນຈອດໄຄລົດເກັງໄປທາງນີ້ບໍ່ໄດ້ເສຍເງິນ. ມີບໍ່ເນາະ? ຝົນຕົກ. ຮ້ານຄົນຈີນມັນເຈົ້າກຳລັງເປີດເລີຍ ຮ້ານຄົນຈີນເນາະ ສາວກຳລັງເປີດຮ້ານ. ໂອ້ ຍາມເຊົ້າຝົນຕົກ. ໂອ້ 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 ບໍ່ເຂົ້າໃນ. ມີຂອງກິນ ປີ້ງ ໄສ້ບໍ່ມີ. ເຂົ້າ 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 ເຂົ້າ. ໂອ້ ຮ້ານນັ້ນລະຍັງບໍ່ມາ. ບໍ່ມີດອກເບິ່ງ. ໂອ້ ເຂົ້າກັບອັນນີ້ ໂອ້ ຕຳແໝ. ຈີ່ຫຼອກ ຈີ່ລີດ ເອົາມານີ້ ຊື້ໝາກເຂົ້າງົວ. ອັນນີ້ໝາກເລີງ. ຍັງຢູ່ ຍັງຢູ່. ໂດຍ ໂດຍ ໂດຍ. ອັນຕະເລີ ໂລ ໂລຕະເລີ ເລືອກແມ່ໂນນ ເລືອກໃຫ້ແມ່ແດ່. ອັນນັ້ນກໍໂລ 50 ເລືອກໃຫ້ແມ່ໜ້ອຍ. ໂລ 50 ພັນນີ້. ເບິ່ງໄດ້ມາຈຸມາຈຸ. ເປັນເທົ່າໃດນີ້? ສີ່ໜ່ວຍ. 20 ພັນ 40. ມີແຈ່ວ? ແຈ່ວຂາຍຕ່າງຫາກ ອັນໜຶ່ງ 5 ພັນ. ອັນນີ້ສີ່ໜ່ວຍ 20 ພັນກີບ. ໄປລະ ພໍລະ. ໂອ້ ແພງເດ້ ມັນຫາຍາກເນາະ ອັນນີ້ເນາະ. ຊື້ໝາກເຂົ້າງົວ ສີ່ໜ່ວຍ 20 ພັນ. ໂອ້ ມື້ນັ້ນເຮົາຊື້ຄືວ່າ 5 ພັນກີບ. ຢ່າເລີຍເນາະ ແນວມັກ. ສີ່ໜ່ວຍ 20 ພັນກີບ. ຊື້ມາອັນນີ້ ຢ່າມັນ ໂອເຄ ໄປຕໍ່ທຸກຄົນ. ໄປເບິ່ງຖະໜົນອັນນັ້ນຕໍ່ບາດນີ້ ຖະໜົນອັນນ່າ ໄກສອນ ພົມວິຫານເນາະ. 7 ໂມງປາຍ 13 ນາທີ. ໂອ້ ເບື້ອງນັ້ນລົດຫຼາຍເວີຍ. ເຂົ້າໃນເມືອງລົດບໍ່ຫຼາຍຕິບໍ? ໂອ້ ບໍ່ຫຼາຍ. ຖ້າໄປທາງນັ້ນ ໄປທາງດອນນູນ ໄປຊື່ ໄປດົງໂດກ ເຮົາຈະລ້ຽວຂວາເຂົ້າເມືອງ. ລ້ຽວຊ້າຍບໍ່ແມ່ນເຂົ້າ ລ້ຽວຂວາ. ເວົ້າຜິດໆຖືກໆ. ນີ້ສີ່ແຍກ ໄຟແດງ 450 ປີເນາະ. ມາເບິ່ງອັນນີ້ທຸກຄົນ. 20,000 ກີບ. ມື້ວານນີ້ ມື້ຊືນບໍ່ ເຮົາໄປຊື້ຄືວ່າ 5,000 ກີບ ກໍເອົາມື້ນັ້ນ. ມີປານຊີ້ນປານປາເດ້ທຸກຄົນ. 20,000 ກີບໄດ້ສ່ຳນີ້ແຫຼະ. ສ່ຳນີ້ 20,000 ກີບ ໜ່ວຍໜຶ່ງ 5,000 ກີບ. ໂອ້ໂຫ ແຈ່ວກໍບໍ່ໃຫ້ອີກ. ໂອ້ ແມ່ເຖົ້ານີ້ຂີ້ຖີ່ຂະໜາດເນາະ. 20,000 ກີບໃຫ້ນັ້ນຊະ ໃຫ້ອັນເກືອໃຫ້ຫຍັງຊະເນາະ ອັນນີ້ບໍ່ໃຫ້. ຢ່າ ເຮົາໄປແຕ່ງເອົາເອງກໍໄດ້. ບັນຍາກາດການສັນຈອນ 20,000 ແລ້ວເອີ້ນ 5,000 ຫຼືວ່າ 10,000 ມື້ວານ 10,000 ຄືວ່າ 10,000 ນີ້. ຂອງຊື້ຂອງຂາຍເປັນແນວນີ້ແຫຼະທຸກຄົນເອີຍ. ສະໄໝນີ້ເຂົ້າຍາກໝາກແພງ. ໝາກອັນນີ້ມັນກໍຫາມາຍາກເດ້ເນາະ ເຂົາເຈົ້າເອົາຢູ່ປ່າຢູ່ພູມາ. ໄອ້ນ້ອງເຜົ່າມົ້ງເຂົາເຈົ້າມັກເອົາມາຂາຍ ເຂົາເຈົ້າຮູ້ເດ້ຢູ່ນຳປ່າ ອັນໃດເປັນອັນໃດ ອັນໃດເປັນກິນຫັ້ນນະ. ເຮົາຈະກ່ຽວເຂົ້າໃນເມືອງ. ຝົນຕົກທຸກຄົນເອີຍ. ອິດແອທາງຫຼັງ. ຄັນເຮົາບໍ່ເປີດແອ ແກ້ວມັນມົວ. ໄປບາດນີ້. ຖະໜົນໄກສອນ ພົມວິຫານ ແລວທາງລົດເມດ່ວນ BRT ລ່າສຸດເປັນຈັ່ງໃດ? ມື້ນີ້ເປັນວັນທີອັນນັ້ນເດ້ ມື້ນີ້ວັນທີ 9 ເດືອນ 11 ຝົນຕົກນະຄອນຫຼວງວຽງຈັນເດ້ທຸກຄົນ. ເປັນປະມານນັ້ນແຫຼະ ທາງເພິ່ນເຮັດແລ້ວປະມານນີ້ແລ້ວ. ແຕ່ວ່າລົດຫັ້ນແລ່ນແມ່ນ ແລ່ນມື້ບຸນຫັ້ນເນາະ ແລ່ນແຕ່ໄຄນັ້ນພຸ້ນ ໄຄຢູ່ໝໍ້ມັນເຂົ້າໄປໃນເມືອງ. ແຕ່ໂຕນີ້ຍັງບໍ່ໄດ້ແລ່ນນີ້ ເຂົາເຈົ້າກຳລັງແປງນີ້ກໍໄດ້ ຝົນຕົກເຂົາກໍແປງຢູ່ນີ້. ແລ້ວເຄີບ ຫຼືວ່າອັນຄູແດງໆນີ້ເພິ່ນບໍ່ເອົາອອກເດີ ເຂດນີ້ ເຂດນີ້ນະ ເພິ່ນເອົາອອກມີແຕ່ເຂດດົງໂດກ ມຊ. ທຸກຢ່າງຄືການປັບໂຕເນາະ ເພື່ອໃຫ້ເຂົ້າກັບສະພາບແວດລ້ອມ ແລະ ຄວາມເປັນຈິງ ແລກປ່ຽນ ມີຂໍ້ຫຍຸ້ງຍາກແດ່ ຂໍ້ດີແດ່ ປະປົນດຽວໄປທຸກຄົນເນາະ. ມັນກໍເປັນສີສັນຂອງໃນເມືອງເຮົາ ຖ້າເພິ່ນເຮັດແລ້ວ ຄືເຮົາເວົ້າເລື້ອຍມາ ຢ້ຳແລ້ວຢ້ຳອີກຫັ້ນແຫຼະ. ເຂົາເຈົ້ານັກທ່ອງທ່ຽວມາທ່ຽວວຽງຈັນ ໄດ້ຂີ່ລົດເມ BRT ເນາະ. ໂອ້ ມັນກໍຖືວ່າເປັນ ບ້ານເຮົາກໍມີນຳເພິ່ນຫັ້ນນະ. ມັນຕ້ອງມີຢູ່ແລ້ວ ເລື່ອງມີເນາະ ຊ້າຫຼືໄວເທົ່ານັ້ນເອງ. ທາງແຄບກໍແມ່ນຢູ່ ແຕ່ສະພາບໃນຄວາມເປັນຈິງບ້ານເຮົາກໍເປັນແບບນີ້ ເຮັດຈັ່ງໃດໄດ້ເນາະ. ຖ້າຂະຫຍາຍອອກ ມັນກໍຕ້ອງໄດ້ຊົດເຊີຍຫຼາຍຢ່າງເດ້ ແຄມທາງນີ້ ສອງຂ້າງທາງນີ້ ຖ້າວ່າຈະຂະຫຍາຍໃຫ້ມັນອອກເປັນທາງໃຫຍ່ເນາະ. ອັນນີ້ມັນເປັນສິ່ງທີ່ຕ້ອງມີ ຕ້ອງພັດທະນາ ຄືເຮົາເວົ້າ ເປັນອີກສີສັນໜຶ່ງຂອງບ້ານເຮົາເມືອງເຮົາ. ໃນເທດສະບານຕົວເມືອງ. ລອງຂີ່ເບິ່ງດູ ຂີ່ BRT ບາງຄົນບໍ່ໄດ້ຂີ່ ໃຄ່ນີ້ ໃຄ່ວິວມໍ ໃຄ່ເຂດແຖວນີ້ໄປ ເພິ່ນຂີ່ລົດເມ BRT. ວຽງຈັນຍາມເຊົ້າ. ມື້ນີ້ລົດບໍ່ຕິດ ມື້ນີ້ເພາະວ່າເປັນວັນອາທິດ ລົດເຂົາເຈົ້າບໍ່ ມັນ ເຂົາເຈົ້າພັກລາພັກການ ລົດເລີຍບໍ່ຫຼາຍ. ໂຮງໝໍຕົວນີ້ກໍແລ້ວຫຼາຍແລ້ວເດ້ ໂຮງໝໍພົງສະຫວັນ ອິນເຕີເຊັນແນວ ຢູ່ນີ້ເນາະ ເບື້ອງອັນນີ້ ເບື້ອງຂວາມືເຮົານີ້. ອັນນີ້ການສັນຈອນຍາມເຊົ້າຢູ່ໃຈກາງເມືອງຫຼວງຂອງນະຄອນຫຼວງວຽງຈັນເຮົາ ໃຈກາງເມືອງຫຼວງຂອງລາວ ໃຈກາງນະຄອນຫຼວງວຽງຈັນ. ມື້ວານນີ້ກໍຕົກຝົນ ແຕ່ວ່າມັນບໍ່ໄດ້ລິນຄືແບບນີ້ເນາະ. ມື້ນີ້ມັນຊິເຊົາແລ້ວບໍ ມື້ນີ້ນະ? ເບິ່ງຕາມພະຍາກອນອາກາດຫັ້ນ ຮອດຕອນແລງພຸ້ນບໍ? ໂອ້ ທາງໜ້າໄຟຂຽວ ເຮົາຊິໄປທັນບໍ່ນີ້ ຫຼືວ່າຊິໄດ້ຈອດ? ໄປ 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 ໄປ. ທັນ ທັນ ທັນ. ບາງຄົນເຂົາເຈົ້າກໍຂີ່ເຂົ້າໄປໃນ ແລວທາງເພິ່ນນະ ແຕ່ວ່າເພິ່ນກໍໃຫ້ຂີ່ໃນຊ່ວງນີ້ເນາະ ເປັນໂມງເນາະ. ບາງຄົນກາຍໂມງກໍຍັງເຂົ້າຢູ່ ຄືມື້ບຸນຫັ້ນ ບາງຄົນບາງຄັນຍັງເຂົ້າໄປແລ່ນຢູ່ທາງເພິ່ນພຸ້ນເລີຍ. ລົດເມ BRT ຈົນໄດ້ອອກນອກທາງເນາະ ອອກມາແລ່ນຢູ່ພີ້ ລົດທົ່ວໄປເຂົ້າຢູ່ໃນທາງເພິ່ນ. ອັນນີ້ແຫຼະ ຕ້ອງໄດ້ໃສ່ໃຈທຸກຄົນນຳດຽວເນາະ ທຸກຄົນເນາະ ຕ້ອງເຂົ້າເຖິງຫຼັກການການພັດທະນາທຸກຢ່າງໃນການປັບໂຕໄປ. ຂໍ້ຫຍຸ້ງຍາກມັນກໍມີຫັ້ນແຫຼະ ມັນກໍເປັນອີກແບບການພັດທະນາໄປເດ້. ບາງຄົນກໍໂຈມຕີໄປແນວທາງທີ່ລົບ ແຕ່ເຮົານີ້ເບິ່ງໃນແງ່ບວກໄວ້ ກໍເປັນສິ່ງທີ່ດີ. ຄືມາຂີ່ ເຮົາເຫັນຫຼາຍຄົນເດ້ ຢູທູບເບີຝັ່ງໄທເພິ່ນມາຫຼິ້ນບຸນທາດຫຼວງນະ ເພິ່ນກໍມາຂີ່ ເພິ່ນກໍມາຣີວິວໃຫ້ຫຼາຍຄົນ ຫຼາຍຊ່ອງ ຫຼາຍທ່ານ ເພິ່ນກໍມາຣີວິວ ມາຖ່າຍ ມາຫຍັງຫັ້ນເນາະ. ອັນນີ້ຕ້ອງເປັນສິ່ງທີ່ດີເດ້ທຸກຄົນເນາະ ເພິ່ນຣີວິວໃຫ້ເຫັນເຖິງຄວາມທັນສະໄໝຂອງບ້ານເຮົາ ໃນມັນມີລົດແບບນັ້ນຫັ້ນນະ. ບາງຄົນນີ້ກໍບໍ່ຖືກໃຈເນາະ ຄົນຖືກໃຈຫຼາຍຈຶ່ງຄ່ອຍຕາມໄປກໍມີ. ກໍບໍ່ວ່າ ຄວາມຄິດຂອງໃຜລາວເນາະ ແລ້ວແຕ່ຄວາມແງ່ມຸມຂອງໃຜຂອງມັນ. ອັນນີ້ເຮົາກໍບໍ່ໄດ້ບັງຄັບໃຜວ່າ ເອີ ໃຫ້ເຈົ້າຕ້ອງຖືກໃຈແບບນີ້ແບບນີ້ ບໍ່ແມ່ນເນາະ. ທຸກຄົນລ້ວນແລ້ວແຕ່ມີຄວາມເປັນຕົວຕົນຂອງຕົນເອງ ມີຄວາມຄິດເປັນຂອງຕົນເອງ ຕ່າງໆ ແບບນີ້ໄປເນາະ. ເຊື່ອໝັ້ນໃນຕົວເອງ ເຊື່ອໝັ້ນໃນຄວາມຄິດຂອງຕົນເອງ ແລະ ເປັນສິ່ງທີ່ດີເນາະ. ບໍ່ວ່າເຈົ້າຈະຄິດແນວໃດກໍເລື່ອງ ຄັນເຈົ້າຊິຍົກຕົວຢ່າງເນາະ ອັນນີ້ສົມມຸດຍົກຕົວຢ່າງເດີ ອັນນີ້ເຮົາບໍ່ໄດ້ເວົ້າຫຍັງ ຍົກຕົວຢ່າງວ່າ ຄັນເຈົ້າຈະເປັນໂຈນ ຕ້ອງເປັນໂຈນໃຫ້ມັນເຖິງເນາະ. ຕ້ອງໃຈ ເຈົ້າຈຶ່ງເປັນໂຈນໄດ້ ຖ້າບໍ່ໃຈເຈົ້າໄປເປັນບໍ່ໄດ້. ຖ້າເຈົ້າຈະເປັນແບບນັກທຸລະກິດນີ້ ເຈົ້າກໍຕ້ອງເຮັດເປັນ ໃຈເຈົ້າຕ້ອງໝັ້ນຄົງແບບຕໍ່ຕົນເອງຫັ້ນນະ ແບບເຊື່ອໝັ້ນຕົນເອງ ຄິດບວກ 100% ເຮົາວ່າເຮົາຕ້ອງເຮັດໄດ້ຫັ້ນນະ ມັນຫຍັງປະມານນີ້ເນາະ. ຕ້ອງເຊື່ອໝັ້ນຕົນເອງ ເຊື່ອໃນຄວາມສາມາດຂອງຕົນເອງ. ຄືເຈົ້າໄປເປັນນັ້ນຄືກັນ ເຈົ້າໄປເປັນໂຈນ ໃຈເຈົ້າບໍ່ໄດ້ ເຈົ້າກໍບໍ່ເຮັດເນາະ. ໃຈເຈົ້າຕ້ອງຮ້ອຍ ໄປໂລດ ຈັບກໍຖືກຈັບໄປ ເຈົ້າຕ້ອງຮ້ອຍແບບນັ້ນ. ອັນນີ້ເຮົາບໍ່ໄດ້ສະໜັບສະໜູນ ອັນນີ້ເຮົາເອົາມາປຽບທຽບໃຫ້ເບິ່ງຊື່ໆ ໃນຜູ້ທີ່ ອັນນ່າ ໃນແງ່ມຸມມັນລົບໆຫັ້ນເນາະ. ໃນຄວາມຄິດຂອງບາງທ່ານບາງຄົນຫັ້ນນະ ແຕ່ວ່າໃນແງ່ລົບຫັ້ນ ມັນກໍມີຄວາມຄິດແບບປ່ຽນແປງໄດ້ເນາະ ບໍ່ແມ່ນວ່າເຈົ້າວ່າຊິນັ້ນ ບາງຄົນເພິ່ນກໍນານເຂົ້າໃຈກໍມີ ມັນຫຍັງປະມານນີ້ໄປຫັ້ນນະ ຕ່າງໆນານາ. ນີ້ລໍຕໍ່ໄປ ລໍໄຟແດງທຸກຄົນເອີຍ ໄຟແດງ ໄຟຂຽວ. ໂອ້ ຫາວນອນ ໜ້າຍັງບໍ່ລ້າງຊ້ຳກໍເຮົາ. ຝົນຕົກເນາະ. ໂອ້ ຕອນນີ້ປະມານ 7 ໂມງປາຍ 24 ນາທີນີ້ 23 ອົງສາ. ບັນຍາກາດຍາມເຊົ້າວຽງຈັນບ້ານເຮົາ. ໂອ້ ແຮງເດ້ບັດນີ້ ແຮງກວ່າເກົ່າ ຝົນນີ້. ຄ່ອຍພົ້ນເຄັ່ງເຂດນີ້. ລົດຄັນນີ້ແລ່ນເຂົ້າໃນເລີຍ ແລ່ນໃນເລນ BRT ເລີຍ. ທຸກຄົນຕ້ອງມີລະບຽບຕໍ່ຕົນເອງເນາະ ຄືເຮົາເຫັນອັນມື້ບຸນທາດຫຼວງ ໂອ້ ໄປເຂົ້າທາງເລນ ບາດເພິ່ນເຮັດແລ້ວມານີ້ລະບຽບເປັນລະບຽບເນາະ. ມັນຕ້ອງສັກສິດ ເຮັດແລ້ວຕ້ອງເຮັດໃຫ້ມັນສັກສິດເນາະທຸກຄົນ. ຖ້າເຮັດບໍ່ສັກສິດມັນກໍເປັນລົວໆ ລົວໆຢູ່. ຖ້າເຮັດກໍຕ້ອງເຮັດແທ້ທຳຈິງ ມັນຈຶ່ງເປັນສິ່ງທີ່ດີ. ໂອ້ ຍັງມີເຕັນຢູ່ເວີຍ ເດີ່ນທາດຫຼວງນີ້ ຍັງເກັບໄວ້ເຕັນບໍ່ໝົດເທື່ອພຸ້ນ. ເພິ່ນຍັງກຽມໃສ່ອັນນັ້ນອີກເດ້ ຄອນເສີດເດ້ 2 ທັນວາ ສວນສະໜາມ. ອັນນີ້ພິທີທາງການນີ້ເຮົາໜ້າຈະມາຖ່າຍບໍ່ໄດ້ຕິ ເພິ່ນບໍ່ໄດ້ເປີດໃຫ້ແບບຄົນທົ່ວໄປເຂົ້າໄປບໍ່ເນາະ ຖ້ານອກຈາກວ່າແຂກຖືກເຊີນມາເປັນທາງການຫັ້ນ ບໍ່ແນ່ໃຈຄືກັນ. ທາງໜ້າກໍແລ້ວຫຼາຍແລ້ວເດ້ ຕຶກສູງໆ ຕຶກສູງໆ ໂຕນີ້ເປັນອັນນັ້ນທຸກຄົນ ເປັນອັນນ່າ ບໍລິສັດປະກັນໄພ ສູງຫຼາຍຊັ້ນ ສຳນັກງານໃຫຍ່. ລ້ຽວເຂົ້າສູ່ຖະໜົນອາຊຽນຕໍ່ທຸກຄົນ. ຕຶກໂຕນີ້ເຂົາເຈົ້າຕິດ ຄືເປັນຕິດພາສາຈີນໃສ່ນຳ. ອັນນີ້ບໍລິສັດເຂົາເຈົ້າຮັບເໝົາ ຄືວ່າເປັນຂອງທູລາວທາວເວີບໍ່ແມ່ນ? ທາງນີ້ນີ້ໂຮງແຮມ ທະນາຄານຈີນ. ເຮົາເຂົ້າສູ່ຖະໜົນອາຊຽນແລ້ວທຸກຄົນເອີຍ. ການສັນຈອນຍາມເຊົ້າກໍຊິປະມານນີ້ ບໍ່ມີລົດເນາະ ເພາະວ່າວັນອາທິດແລ້ວບໍ? ອາທິດ ວັນອາທິດ ຕິດໄຟແດງລໍໄຟຂຽວອີກແລ້ວ. ນີ້ເຂົາເຈົ້າຂາຍຕຶກຫ້ອງເຊົ່າ ອັນນີ້ບໍ່ເຫັນ ຂາຍ ໜ້າຈະເປັນລັອກເນາະ ເຂົາໃຫ້ຂາຍໃຫ້ເຊົ່າ ບໍລິສັດໂຮງງານເຂົາເຈົ້າມາເຊົ່າຂາຍເຄື່ອງຂາຍຂອງບໍ່ ຫຍັງປະມານນີ້ໄປ. ໃກ້ໄດ້ໄປລະ. ໄປ ເອົາແລ້ວ. ຖະໜົນອາຊຽນນີ້ຍາວໄປຈົນສຸດໃສ່ເຂດສະໜາມບິນໝົດເລີຍທຸກຄົນ ສອດໃສ່ອັນນ່າ ເຂດບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ເຂດນີ້ເປັນເຂດເມືອງຈັນທະບູລີ. ສະພາບການສັນຈອນ ກາຍໄຟແດງຕົວທາງໜ້າເຮົາຫັ້ນລົງໄປ ກໍຈະເປັນເຂດຕະຫຼາດທົ່ງຂັນຄຳ ທົ່ງຂັນຄຳຕໍ່ໃສ່ທົ່ງໂຕມ. ອັບເດດລ່າສຸດຖະໜົນອາຊຽນເຕ້ 2 ຖະໜົນເຕ້ 2 ຢູ່ທາງໜ້າພຸ້ນເນາະ. ມີໂຮງແຮມຢູ່ນີ້ສອງຫຼັງ ເຂົາເຈົ້າປິ່ນສີດຽວແປງຢູ່ນີ້. ໂອ້ ຍັງບໍ່ທັນແລ້ວເທື່ອ ຍັງປົກຜ້າສີຂຽວຢູ່. ອັນນີ້ໜ້າຈະເປັນຂອງຄົນລາວເຮົາເດ້ທຸກຄົນ ໃນຈຸດນີ້ ນີ້ສອງຕຶກນີ້ນະ ບໍ່ມີໜັງສືຈີນຕົວນີ້. ຖ້າເຂົາເຈົ້າໃສ່ໜັງສືຈີນ ແລ້ວເປັນຂອງນັກທຸລະກິດຄົນຈີນ. ມີຕະຫຼາດທົ່ງຂັນຄຳ ອັນນີ້ເບື້ອງອັນຊ້າຍມືເຮົາ. ດຽວເຮົາໄປທາງນີ້ໄປຊື້. ກາແຟ. ໂອ້ ແຍກໄຟແດງທົ່ງຂັນຄຳອັນນີ້ນະ. ໂອ້ ຝົນນີ້ມັນຊິຕົກຮອດຈັກໂມງເນາະ? ມືດຄຶ້ມຢູ່ແບບນີ້. ບໍ່ຮູ້ວ່າຕອນແລງນີ້ ຕອນແລງເຮົາເລີກ 5 ໂມງເຄິ່ງເນາະ. ໄປຖ່າຍຄລິບທາງໃດເນາະ? ວ່າຊິໄປທາງ ອັບເດດທາງແຄມຂອງເນາະ. ເຫັນເພິ່ນມີການປ່ຽນແປງຢູ່ຖະໜົນເສັ້ນທາງເຂດນັ້ນ ໃສ່ວົງວຽນແປງອັນນັ້ນໃໝ່ຫັ້ນນະ. ຫຼາຍຈຸດຫຼາຍບ່ອນໃນນະຄອນຫຼວງວຽງຈັນເນາະ ມີການປ່ຽນແປງ ມີການສ້ອມແປງທາງຄືນໃຫ້ມັນແບບອັນນັ້ນຫັ້ນ. ຫຼາຍຈຸດຫຼາຍບ່ອນຢູ່ ແຕ່ເສັ້ນທາງມ້າລາຍ ລວດຢາງ ໃສ່ຢາງໃໝ່ຫັ້ນນະ ຫຼາຍຈຸດຫຼາຍບ່ອນໃນເຂດໃນເມືອງນະ ເພິ່ນປັບປຸງ. ໄປຕໍ່ເຮົາ ໄຟຂຽວແລ້ວ ເຂດກາຍໄຟແດງມາ ເຂດນີ້ເປັນເຂດທົ່ງຕູມ ແຖວໜ້າເຮົາ ທົ່ງຕູມ ແລ້ວຕໍ່ໃສ່ໜອງດ້ວງ ໜອງດ້ວງ ແລ້ວກໍເຂດນາຄຳ ຊັງຈ້ຽງ ອຸມົງ. ໂອ້ ນີ້ນ້ຳຫຸ້ງ. ການສັນຈອນຍາມເຊົ້າ ຖະໜົນອາຊຽນ. ໜ້ານີ້ກໍແລ້ວຫຼາຍແລ້ວກໍ ທາງດ່ວນສູງເດ້ ຕົວທາງໜ້ານີ້ກໍໄດ້ ເຂົາເຈົ້າເຮັດນີ້. ຈອດໄຟແດງອີກແລ້ວ. ນີ້ຕຶກທາງໜ້າ ກ່ອນມີເຄນຍົກຢູ່. ອັນນີ້ເປັນຫ້າແຍກໄຟແດງທົ່ງຕູມທຸກຄົນ ອັນນີ້ ແຕ່ເຂດທາງໜ້າໄປເຂດໜ້າ ເຂດຕະຫຼາດແລງໜອງດ້ວງ ມັນຍັງບໍ່ໄປ ຂຽວແລ້ວຕິບໍ? ຄືບໍ່ໄປ ມັນຂຽວແລ້ວແຕ່ເຂົາບໍ່ໄປ. ໄຟແດງພີ້. ຕຶກຢູ່ທາງນີ້ເຮົານີ້ແລ້ວຫຼາຍແລ້ວເດ້ ຢູ່ເບື້ອງອັນຊ້າຍມືເຮົານີ້ ບໍ່ໄດ້ມາຖ່າຍດົນເຕີບ ອັບເດດດົນເຕີບແລ້ວ ເຮົາຖ່າຍມາຕັ້ງແຕ່ຕອນເພິ່ນເຮັດທຳອິດ ແລ້ວຫຼາຍປະມານນີ້ແຫຼະ ສູງໃຫຍ່. ຕຶກອາຄານສູງໃນວຽງຈັນຫຼາຍເນາະ. ບາງຄົນວ່າຕຶກສູງຫຼາຍ ມັນມີສີເທົາຫຼາຍ. ໂອ້ ຖ້າສີເທົານີ້ເຮົາກໍສາມາດກວດເບິ່ງໄດ້ເນາະທຸກຄົນເນາະ ອັນເທົາຫຼືບໍ່ເທົາຫັ້ນນະ ເພາະວ່າເຮົາສາມາດ ຄືພະນັກງານນັ້ນນະ ໂຮງແຮມເຂົາເຈົ້າເຮັດ ເຂົາກໍຮູ້ວ່າອັນໃດເປັນອັນໃດ. ຄົນລາວເຮົາເດ້ ມັນບໍ່ແມ່ນມີແຕ່ຄົນຕ່າງປະເທດທີ່ເຂົ້າໄປເຮັດເນາະ ມີຄົນລາວເຮົານຳ. ສຳຄັນຢ່າໄປເຂົ້າຂ້າງໂຈນຄືເຮົາເວົ້າຫັ້ນເນາະ. ອັນໃດເຮັດດີກໍຄືດີ ອັນໃດເຮັດບໍ່ດີກໍຄືບໍ່ດີຫັ້ນນະ. ຖ້າເຮັດບໍ່ດີເຮົາກໍເປັນຫູເປັນຕາຊ່ວຍທາງເຈົ້າໜ້າທີ່ເພິ່ນ. ອັນໃດເປັນອັນໃດ ແນວເຮັດແນວມັນສິ່ງບໍ່ດີ ແນວມັນສົ່ງຜົນກະທົບເສຍຫາຍຕໍ່ປະເທດຊາດບ້ານເມືອງ ເຮົາກໍໄດ້ເບິ່ງໄດ້ທຸກຄົນເນາະ. ບໍ່ແມ່ນຊິເຂົ້າຂ້າງໂຈນເຫັນແກ່ຜົນປະໂຫຍດ. ຄົນລາວທຸກຄົນ ບໍ່ວ່າແຕ່ພາກສ່ວນໃດເນາະ ທຸກຄົນທີ່ເປັນຄົນລາວ ແລ້ວກໍຕ້ອງແບບຫວງແຫນຊ່ວຍເຫຼືອພື້ນແຜ່ນດິນເຮົາ ບ້ານເຮົາ ເມືອງເຮົາ. ບໍ່ໃຫ້ເອົາລັດເອົາປຽບຄົນລາວເຮົາດ້ວຍກັນ ແມ່ນຫຍັງຕ່າງໆນານາກໍວ່າກັນໄປ. ອັນນີ້ນະ ເອົາແບບເອົາຄວາມຄິດຂອງເຮົາ ຢາກໃຫ້ເປັນແບບນັ້ນເນາະ. ວ່າເຫັນແກ່ໄດ້ ເຫັນແກ່ໂຕຫຼາຍໄປເກີນໄປ ມັນບໍ່ໄດ້ດີຫັ້ນນະທຸກຄົນເນາະ. ເຫັນເງິນແລ້ວຊິປ່ຽນໄປໝົດ ອັນນີ້ມັນກໍ ໂອ້ ບໍ່ຢາກດີ ບໍ່ດີເລີຍແຫຼະທຸກຄົນເອີຍ. ອັນນີ້ເຂດບ້ານໜອງດ້ວງລະ ອັນນີ້ນະ. ທາງໜ້າເຮົາຈະເຂົ້າສູ່ເຂດເມືອງສີໂຄດຕະບອງລະ ທາງຫຼັງເຮົາຈະເປັນເຂດເມືອງຈັນທະບູລີ. ຕອນນີ້ປະມານ 7 ໂມງ 30 ເຮົາມາແຕ່ທາງນັ້ນພຸ້ນເນາະ. ບັນຍາກາດທຸກຄົນເອີຍ ໄປ ໄຟແດງແລ້ວ. ນີ້ເຂົາເຈົ້າເຮັດໃໝ່ແລ້ວຫຼາຍເປີເຊັນແລ້ວນີ້ ຕຶກເກົ່າໄດ້ເຮັດໃໝ່. ມີໂຄງການຢູ່ບ່ອນທາງໜ້າເຮົານີ້ ເຂົາເຈົ້າຍັງບໍ່ເຮັດອີກ ສວນສີໂຄດນີ້ນະ. ທາງໃນບໍ່ຮູ້ວ່າເປັນຈັ່ງໃດເນາະ ເຂົາກໍເອົາ ແຕ່ກ່ອນເປັນສວນສາທາລະນະ ແຕ່ຕອນນີ້ໜ້າຈະເປັນການສຳປະທານຂອງນັກທຸລະກິດແລ້ວ. ຕົວນີ້ນະ ໜ້າຈະຍັງບໍ່ເຮັດຕິ ຫຼືວ່າມີການປັບປຸງອີ່ຫຍັງຈັກຢ່າງແຫຼະ. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາເນາະ. ເຮົາພາເບິ່ງການສັນຈອນ ອັບເດດນະຄອນຫຼວງວຽງຈັນເຮົາ ຫຼາຍຈຸດຫຼາຍບ່ອນມີການປ່ຽນແປງ ການພັດທະນາແບບໃດຫັ້ນນະ ໃຫ້ເບິ່ງໃຫ້ຊົມ. ນີ້ເຮົາໄປທາງໜ້າກໍເຂດຊັງຈຽງລະ ເຂດ ດຊຽງຈຽງນີ້ກໍ ໂອ້ ກໍມີຕຶກມີອາຄານຫຼາຍທີ່ເຂົາເຈົ້າກຳລັງເຮັດກຳລັງສ້າງ. ນີ້ກໍທຸກຄົນ ວຽງຈັນບ້ານເຮົາ. ເອົາ ພົບກັນໃໝ່ໃນຄລິບວິດີໂອຖັດໄປທຸກຄົນເນາະ ຈະໄປອັບເດດໃສ່ໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ຄລິບນີ້ຂໍກ່າວຄຳວ່າສະບາຍດີ.